ພີ່ນ້ອງ ມື້ນີ້ຕານາງຈະພາມາເຮັດລາບໝາກຈອກ ໝາກຈອກປາກເຊ ເຊິ່ງເຮົາກໍບໍ່ເຄີຍເຮັດ ເຮັດລາບໝາກຈອກເປັນຄັ້ງທຳອິດ ຈັກຊິເປັນແນວໃດນັ້ນ ມາຕິດຕາມກັນເລີຍ. ອັນນີ້ສ່ວນເຄື່ອງປະກອບຂອງການເຮັດລາບໝາກຈອກຈະມີ ອັນນີ້ຈະເປັນມະເຂືອຊອຍ ທີ່ເຮົາຊອຍແລ້ວຫັ້ນນະ ແລ້ວເຮົາກໍຈະມາ ອັນນີ້ກໍຄືປົ່ນປາ ປາທີ່ເຮົາປົ່ນຕຳແລ້ວ ເຮົາຈະມາຄົນກັບລາບໝາກຈອກ. ອັນນີ້ຄືມີໝາກຖົ່ວ ແລ້ວກະຫົວສີໄຄ ແລ້ວກະຫອມລວມ. ອັນນີ້ຕໍ່ມານີ້ຄືນ້ຳ ອັນນີ້ພະເອກຄືໝາກຈອກ ເຮົາກຳລັງຈະເຮັດ. ນີ້ຄືໝາກຈອກທີ່ເຮົາປອກແລ້ວ ມາເຮັດກັນເລີຍ. ເຮົາຈະມາເຮັດກັນເລີຍ ກຽມເຄື່ອງ. ອັນນີ້ຄືປົ່ນປາ ມາຄົນ ດຽວເຮົາຈະເອົາມາໃສ່ກັບກະຊາມຄົນ. ປາປົ່ນ ເຮົາຈະໃສ່ກັບນ້ຳຊຸບ. ໃສ່ນ້ຳຊຸບ ນ້ຳຊຸບເຮົາຈະຕົ້ມໃສ່ກັບປາແດກເນາະ ປາແດກ ແລ້ວກະເກືອ ແປ້ງນົວ ອີ່ຫຍັງປະມານນີ້ແຫຼະ. ພໍ ພໍ ຄົນເລີຍ. ມັນຈະໃສ່ປາປະມານ ຕໍ່ໄປກໍຄືໝາກຈອກ ເອົາໝາກຈອກລົງ ແມ່ນບໍ່ວະ? ບໍ່ເຄີຍເຮັດ ເຮັດຄັ້ງທຳອິດ. ໃສ່ໝາກຈອກລົງໄປ. ໃສ່ໜ້ອຍດຽວກໍໄດ້ ບໍ່ຫຼາຍ. ອັນນີ້ຄືຜັກບົ່ວ ແລ້ວກະອັນນັ້ນເຮົາໃສ່ ຕໍ່ໄປກໍຄືມະເຂືອ ມະເຂືອຊອຍ. ໃສ່ລົງໄປ ໃສ່ລົງໄປ. ໃສ່ໝາກຈອກລົງໄປອີກ. ແລ້ວ ລາບຈອກເຮົາກໍສຳເລັດ. ຈອກເຮົາກໍສຳເລັດແລ້ວ. ລາບໝາກຈອກເຮົາຄັ້ງທຳອິດກໍແລ້ວແລ້ວ. ອັນນີ້ຫອມຊີ ຕັກໃສ່ເລີຍ. ລາບໝາກຈອກຄັ້ງທຳອິດ. ໜຶ້ງລາບໝາກຈອກໃສ່ໝາກມີ້ ອັນນີ້ກໍມີນ້ຳກະທິ ມີໝາກມີ້ ແລ້ວກໍມີໝາກຈອກ.